ງລົງພຸ້ນຮອດພຸ້ນພໍແຮງອີກ. ພີ່ນ້ອງກຳລັງມາ ກຳລັງເຕົ້າໂຮມກັນພີ່ນ້ອງເອີຍ. ຖືໂອກາດໄດ້ມາເອົາຄລິບນຳເລີຍມື້ນີ້. ເອົາຄລິບເລີຍນະ. ເອີ ລົງຢູທູບຜູ້ໃດຈະເອົາລົງຢູທູບ. ເອີ ລົງຢູທູບພຸ້ນ ຮອດເມືອງໄທພຸ້ນ. ເບິ່ງໝົດທົ່ວໂລກແລ້ວ. ຖືວ່າມາອອກເມສັກພີ່ນ້ອງ. ຊົນເຜົ່າ ຊົນເຜົ່າອັນນັ້ນ ເຜົ່າບລູເຮົານີ້ ຊົນເຜົ່າມັງກອງ. ມັງກອງເນາະ. ໃຫ້ຄວາມສົນໃຈຫຼາຍທົ່ວໂລກເດ້. ເປັນ ຊົນເຜົ່າມັງກອງ ເປັນຮີດເປັນຄອງອີກອັນໜຶ່ງ. ຖືວ່າຈັກໜ້ອຍຈັ່ງຊິຖາມຄົນຈຳເພິ່ນອີກເທື່ອໜຶ່ງ ສຳພາດຄົນຈຳອີກຕ່າງຫາກ ເຮັດຄລິບຕ່າງຫາກ. ຖືວ່າເດືອນ 3 ຂອງທຸກໆປີພີ່ນ້ອງເອີຍ ເພິ່ນກໍຈະມີການອອກມາຈຳ ມາເຮັດສັກ. ເຮັດສັກກໍຄືດົງຫຼັກຂອງວ່າຜູ້ໃດທີ່ເຮັດໄຮ່ໄຖນາຢູ່ໃນຂອບເຂດບໍລິເວນດິນຕອນນີ້ ກໍຖືວ່າໄດ້ມາຮ່ວມເພິ່ນ ເພິ່ນໄປຫາຜູ້ໃດບໍ່ຂ້ອງບໍ່ຄາ ຖືວ່າໄດ້ມາຮ່ວມເພິ່ນ.